ມາເນາະ ເພິ່ນເປ້ມາ ໄດ້ຈັກກ່ອງ ໄດ້ຈັກກ່ອງ ເຈົ້າໄດ້ຈັກກ່ອງເບິ່ງ ສອງ ສີ່ ຫົກ ຫົກກ່ອງ ໂອ້ ເຈົ້າເດ້ ຂະໜົມ ຂະໜົມ ອ່ະ ຂອບໃຈເດ້ ສອງ ສີ່ ຫົກ ເຈັດ ໂອ້ ໄດ້ເຈັດກ່ອງ ເປັນຄົກທີ່ໄວ້ຕຳເຂົ້າເນາະ ນີ້ຄົກ ໂຕທີສາມມັນຍັງເຫຼື້ອມຢູ່ເນາະ. ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ກະຕອນນີ້ເນາະ ບ່າວລີກັບທີມງານໄດ້ມາຢູ່ທີ່ບ້ານມົກກູດ ເມືອງນາແລ ແຂວງຫຼວງນ້ຳທາເນາະ ກະມາເຫັນອີກໝູ່ບ້ານໜຶ່ງເນາະ ກະເລີຍຢາກຣີວິວໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນວ່າການເປັນຢູ່ຂອງຊາວບ້ານຈະເປັນແນວໃດຫັ້ນນະເນາະ. ກະໂອເຄ ດຽວພາກັນເຂົ້າໄປເບິ່ງ ບໍ່ວ່າຈະເປັນການດຳລົງຊີວິດ ແລ້ວກະເຮືອນຊານບ້ານຊ່ອງຂອງໝູ່ບ້ານເພິ່ນເບິ່ງວ່າເປັນຢູ່ຈັ່ງໃດເນາະ. ໂອເຄ ພໍ່ແມ່ພີ່ນ້ອງ ອັນນີ້ກະຄືເປັນເຮືອນຂອງເພິ່ນນີ້ແຫຼະນີ້ ເປັນເຮືອນຫ້າງສູງເນາະ ມີລົດຈັກມີຫຍັງ. ສະບາຍດີແມ່ເຖົ້າ. ໂອ້ ເຮັດຫຍັງເດ້ແມ່ເຖົ້າອະ? ແຕ່ງເມີ ຮະ? ໂອ້ ເພິ່ນປອກອັນນ່າ ໝາກອັນນີ້ເອົາໄປຂາຍອະ? ຂາຍ. ອໍ ແມ່ເຖົ້າຢູ່ນີ້ນຳກັນຈັກຄົນເດ້? ເຈັດ ເຈັດຄົນ. ໄປທາງໃດໝົດ? ໄປປ່າ ໄປປ່າ ໄປໄຮ່ຕິ? ອໍ ແມ່ເຖົ້າ ຄົນເຖົ້າລະຢູ່ເຮືອນເນາະ? ອໍ ກິນຂະໜົມແມ່ເຖົ້າ ເອົາຂະໜົມມາຕ້ອນເພິ່ນ. ຂອບໃຈ ຂອບໃຈ ໂດຍ ຂອບໃຈອ້າຍ ໂດຍ. ນີ້ຜູ້ເຖົ້າກໍຢູ່ນີ້ ສະບາຍດີພໍ່ເຖົ້າ. ໂດຍ. ໂອ້ ບໍ່ໄດ້ໄປໄຮ່ເນາະ? ໄດ້ໄປ. ເຮືອນພໍ່ເຖົ້າກໍແມ່ນອັນນີ້ນີ້? ໂອ້ ໂຕນັ້ນກໍແມ່ນ. ແມ່ນ ນັ້ນກໍແມ່ນ. ໂອ້ ໂດຍ ໂດຍ ໂດຍ. ເອົາຂະໜົມມາຕ້ອນເພິ່ນ ເອົ້າ. ໂອ້ຍ ໂອ້ຍ ຂອບໃຈຫຼາຍໆ. ໂດຍ ໂດຍ. ບ້ານເຮົານີ້ເປັນຊົນເຜົ່າຫຍັງເດ້ພໍ່ເຖົ້າ? ຊົນເຜົ່າອັນນັ້ນ ລາວເທິງ. ຊົນເຜົ່າລາວເທິງຫັ້ນເນາະ? ອໍ ມີຈັກຫຼັງຄາຢູ່ນີ້? ນະ 26 ຫຼັງຄາ. ອໍ ສະເພາະຢູ່ນີ້ຕິ? ແລ້ວກໍມີບ້ານເທິງອັນອີກເນາະ? ອໍ ໂດຍ ໂດຍ. ພໍ່ເຖົ້ານີ້ເປັນຄົນຢູ່ນີ້ຕັ້ງແຕ່ເກີດແລ້ວ? ອໍ ຢູ່ບ້ານເກົ່າ. ບ້ານເກົ່າພຸ້ນນະ? ເອີ ຢູ່ບ້ານເກົ່າ ເພິ່ນຍົກຍ້າຍລົງຢູ່ອັນນ່າແຄມນ້ຳ ບ້ານນ້ຳໄຫຼໄພສະຫວ່າງ. ອໍ ຍ້າຍມາຢູ່ແຄມນ້ຳເນາະ? ເອີ ໂດຍ ມັນມີທາງລົດຊິໄປ. ອໍ ໂດຍ ໂດຍ ໂດຍ. ເອົາ ຂອບໃຈຫຼາຍໆເດີພໍ່ເຖົ້າເດີ. ເອີ ໂດຍເນາະ. ອັນນີ້ກໍ ໂອ້ ເປັນເຮືອນເພິ່ນນີ້ແຫຼະນີ້. ໂອ້ ນີ້ໂຮງສີເນາະ. ມີ ນີ້ສີເຂົ້າ ພໍ່ແມ່ພີ່ນ້ອງນີ້ ເພິ່ນສີເຂົ້າ ອັນເພິ່ນຈະຕິດຈັກຂຶ້ນ ແລ້ວກໍເອົາເຂົ້າມາໃສ່ນີ້ເນາະ ແລ້ວກໍສີ ຕິດຈັກຫັ້ນ. ເກັບອອກ ຫາບອອກນີ້. ອໍ ເຂົ້າອອກມື້ນີ້. ໂດຍ ໂດຍ ໂດຍ. ມີຄົນມາສີຫຼາຍຢູ່ອະ? ອໍ ເພິ່ນມີສ່ວນຫຼັງຄາ. ອໍ ມີບາງຫຼັງຄາເນາະ. ໂດຍ ໂດຍ. ໃນເຮືອນເພິ່ນ ໂອ້ ໂທ້ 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 ພໍ່ແມ່ພີ່ນ້ອງເອີຍ ນີ້ຍັງມີ ໂອ້ ບ່ອນນີ້ນີ້ ພໍ່ແມ່ພີ່ນ້ອງນີ້ ປ້າ ເປັນໝາກຫີນເພິ່ນມາປະໄວ້ເນາະ. ເອີ ນີ້ພໍ່ແມ່ພີ່ນ້ອງ ເອົາໝາກຫີນມານ້ອຍມັນ ເວລາຝົນຕົກສະບາຍເນາະ ມັນບໍ່ເປື້ອນ. ຝົນຕົກມັນ ອໍ ໂດຍ ແນວຜັກຫອມເພິ່ນ ເພິ່ນກໍຈະປູກລັກສະນະປະມານນີ້ນີ້. ອໍ ມີຄົບຊຸດນີ້ ຫອມອັນນີ້ເນາະ ອັນນີ້ເປັນຫອມໄຜ່. ໂອ້ ລົງໄປທາງນີ້ພໍ່ແມ່ພີ່ນ້ອງນີ້ ນ້ຳ ນີ້ແມ່ນ້ຳນີ້ຢູ່ນີ້ ຊື່ນ້ຳມັນຫຍັງເກາະພໍ່ເຖົ້າ? ນ້ຳອັນນີ້ນ້ຳຫຍັງເກາະ? ນ້ຳອັນນີ້ມັນນ້ຳຫຍັງ? ໂດຍ ອັນນ່າ ນ້ຳຢາງ. ນ້ຳຢາງ. ໂອ້ ຊື່ນ້ຳຢາງ ພໍ່ແມ່ພີ່ນ້ອງ. ນີ້ລົງມານີ້ເປັນແມ່ນ້ຳເລີຍ. ໂອ້ ນີ້ເດັກນ້ອຍ ໂອ້ ຄັກໆ ພໍ່ແມ່ພີ່ນ້ອງພຸ້ນ. ປ້າ ໂທ້ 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 ພຸ້ນ ປ້າ ເດັກນ້ອຍແລ່ນແທ້ແລ່ນມາ. ໂອ້ ມີຂວາອູພ້ອມ ພໍ່ແມ່ພີ່ນ້ອງນີ້. ໂອ້ ຄັກ ສະດວກສະບາຍສຸດ ພໍ່ແມ່ພີ່ນ້ອງນີ້. ນ້ຳເນາະ ກໍຄືມີນ້ຳຫ້ວຍໄຫຼມາຕາມນີ້ ແລ້ວກໍບ້ານເພິ່ນກໍຕັ້ງຂຶ້ນຕາມນີ້ເນາະ. ອັນນີ້ນີ້ເປັນຂົວທີ່ເພິ່ນເຮັດເອງເນາະ. ເວລາຂາດລົງນ້ຳເນາະ ລົງນ້ຳມັນຍາກ ນ້ຳໃຫຍ່ ເພິ່ນກໍຂ້າມໄປຕາມຂົວນີ້ ແລ້ວກໍໄຫຼລົງໄປພຸ້ນ. ໂອ້ ໂທ້ ໂທ້ ນ້ຳກໍໃສຢູ່ ພໍ່ແມ່ພີ່ນ້ອງ ໃສສົມຄວນເລີຍ. ບໍ່ຮູ້ວ່າຂົວເພິ່ນນີ້ຍັງຈະໃຊ້ໄດ້ບໍ່. ແມ່ເປັດເພິ່ນກໍປ່ອຍໄປຕາມນີ້. ນີ້ຂົວ ໂອ້ ໜ້າຈະໃຊ້ບໍ່ໄດ້ແລ້ວ ເກົ່າແຮງແລ້ວ ພໍ່ແມ່ພີ່ນ້ອງເນາະ. ເພິ່ນໜ້າຈະເຮັດໄວ້ໃຊ້ຕອນສະເພາະລະດູຝົນ ນ້ຳຫຼາຍຫັ້ນນະ. ອັນນີ້ເປັນຄອກໝູເພິ່ນເນາະ. ປ້າ ທາງຂຶ້ນໄປນີ້ ເພິ່ນລົງມາຕັກນ້ຳຕັກຫຍັງເນາະ ຈົນເຫຼື້ອມເລີຍ. ສຳລັບບ່ອນແບບນີ້ເພິ່ນເຮັດເປັນບ່ອນປູກຜັກຫອມ. ນີ້ກຳລັງຫວ່ານຜັກຫອມໃສ່ເນາະ ງາມໆເລີຍເພິ່ນເຮັດນະ. ດຽວເຮົາຍ່າງຂຶ້ນມານີ້ເນາະ. ໂທ້ ເຮືອນເພິ່ນ ໂອ້ ສະອາດສະອ້າງພໍສົມຄວນເນາະ. ໂອ້ ພຸ້ນ ພໍ່ແມ່ພີ່ນ້ອງ ດຽວເຮົາເຫັນເດັກນ້ອຍຢູ່ນີ້ເນາະ ເຮົາຍ່າງມາຫາເດັກນ້ອຍກ່ອນ. ສະບາຍດີ ເປັນຫຍັງເນາະ? ສະບາຍດີອ້າຍ. ໂດຍ ສະບາຍດີ. ເຮັດຫຍັງຢູ່ເດ້? ເອີຍ ໄປທາງສວນມາ. ທາງສວນມາ. ເຮັດສວນມາຫຍັງ? ສວນຢາງ. ໂອ້ ສວນຢາງພາລາ. ເອີ ບໍ່ໄດ້ເຮັດໄຮ່ອະ? ໄຮ່ກໍເຮັດ. ໄຮ່ກໍເຮັດເນາະ. ບໍ່ປະລະໄຮ່ເນາະ. ເອີ ປະຊິກິນຫຍັງ? ໄດ້ເຂົ້າໄດ້ຫຍັງກໍຍ້ອນໄຮ່ແລ້ວເນາະ. ເອີ ເອີ ໂອ້ ປີກາຍພຸ້ນ ວ່າເຮັດຢູ່ບ້ານເກົ່າພຸ້ນ ເນາະ. ອໍ ໂອ້ ເຮືອນເພິ່ນມີໂຮງສີ ໂຮງສີໄຟຟ້າເນາະ. ເອີ ດຽວນີ້ເພິ່ນບໍ່ໃຊ້ແລ້ວຕິ ອັນຕຳນະ? ບໍ່ໃຊ້ແລ້ວ. ບໍ່ໃຊ້ແລ້ວເນາະ. ເອີ ມີອັນນີ້ມາເນາະ. ອໍ ໂທ້ໆໆ ຄັກຢູ່ແບບນີ້. ອັນນີ້ແມ່ນຫຼານຂອງອາລຸງອະ? ເອີ ແມ່ນ. ສະບາຍດີນະ. ສະບາຍດີ. ເຂົ້າໂຮງຮຽນບໍ່? ເຂົ້າ. ເຂົ້າ ປໍຫຍັງລະ? ອະນຸບານຕິ? ເອີ ອະນຸບານ. ສະບາຍດີ. ເອີ ກິນບໍ່ຂະໜົມ? ກິນນະ. ແນ່ ອ້າຍມີຂະໜົມເດ້ນີ້ ເອົາບໍ່? ຂອບໃຈເດ້. ຂອບໃຈ. ຂອບໃຈເຈົ້ານີ້ ເຮັດເບິ່ງ. ຂອບໃຈລະ. ໂດຍ ແນ່ ຍັງຜູ້ຢູ່ທາງນີ້. ສະບາຍດີໄວ້ລູກ ສະບາຍດີ. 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 ໂດຍ ຊື່ຫຍັງເດ້? ນາວ. ນາງ. ຮະ? ນາງນາວ. ນາງດາວ. ໜ້າຮັກ ໜ້າຮັກ ກຳລັງກິນ ກິນນະຂະໜົມມາ. ນີ້ ຂອບໃຈເດ້. ຂອບໃຈລະ. ຂອບໃຈ. ໂດຍ ກະເຫັນເດັກນ້ອຍເພິ່ນກະພໍດີເອົາຂະໜົມຕິດນຳ. ໂອ້ ນີ້ແຄມເພິ່ນຕັດມາໄວ້ຂາຍ ພໍ່ແມ່ພີ່ນ້ອງ. ບ່ອນຕາກເຄື່ອງຕາກຂອງກໍເຮັດປະມານນີ້. ເຮືອນຂອງເພິ່ນນີ້ ເພິ່ນເຮັດລັກສະນະປະມານນີ້ ພໍ່ແມ່ພີ່ນ້ອງ. ແລ້ວກໍເຮັດບ່ອນມີຂັ້ນໄດລົງມາ ແລ້ວກໍມີອັນມຸງພ້ອມ ມຸງບ່ອນຂັ້ນໄດຫັ້ນນະ. ເວລາຝົນຕົກມາກໍຂຶ້ນໄປເຮືອນກໍສະດວກສະບາຍ. ໂອ້ ໂທ້ໆໆໆ ໝາເນາະ. ບ່ອນຕາກເຄື່ອງຕາກຂອງເພິ່ນ ກະເປັນບ້ານໜຶ່ງທີ່ວ່າເຮົາເບິ່ງໄປແລ້ວມັນສະບາຍຫູສະບາຍຕາພໍສົມຄວນເລີຍ. ແບບມັນ ໂອ້ ສະອາດສະອ້າງເນາະ. ນີ້ພໍ່ແມ່ພີ່ນ້ອງເນາະ ມຸມນີ້ງາມອີ່ຫຼີເລີຍ. ໂທ້ໆໆ ຕອນນີ້ກະຕອນບ່າຍ 2 ໂມງເນາະ. ສ່ວນວ່ານ້ຳໃຊ້ເພິ່ນນີ້ ເພິ່ນຕໍ່ແຕ່ພູສູງໆພຸ້ນລົງມາ ແລ້ວກໍມາໃສ່ທໍ່ແບບນີ້ເນາະ. ເວລາໃຊ້ນ້ຳກໍເປີດກ໊ອກແບບນີ້ເລີຍ ຢູ່ບ່ອນອັນນ່າເທິງເຮືອນເລີຍ ສະບາຍໃຊ້ນ້ຳເນາະ. ອໍ ບໍ່ຮອດ ກໍຖືວ່າເປີດນ້ຳກໍອອກປັບເລີຍ ສະດວກສະບາຍ. ນີ້ພຸ້ນ ເຮືອນເພິ່ນເນາະ ງາມ ພໍ່ແມ່ພີ່ນ້ອງ ງາມແຮງ. ແດດຮ້ອນ ພໍ່ແມ່ພີ່ນ້ອງ. ນີ້ ເຮືອນເພິ່ນນັ້ນຂຶ້ນໄປແລ້ວກໍຈະມີບ່ອນໃສ່ນ້ຳໃສ່ຫຍັງຢູ່ເທິງພຸ້ນເລີຍ. ນີ້ ອາດຈະສັງເກດເຫັນເນາະ ຄືເຮືອນຫຼັງນີ້ກໍບ່ອນໃສ່ນ້ຳຈະຢູ່ປະມານນີ້ ເຮືອນຫຼັງນີ້ກໍໃສ່ຢູ່ປະມານນີ້ເນາະ. ຈະເຮັດແບບລະບຽງອອກມາ ເພື່ອວ່າໃສ່ນ້ຳໃສ່ໃນເນາະ. ທາງຕາລ່າງ ຫຼືວ່າໃຕ້ຖົນກໍເຮັດເປັນບ່ອນເກັບຫຼວກເກັບຟືນນະ ຄືແບບນີ້ເນາະ. ໂທ້ໆ ອັນນີ້ເປັນສວນ ສວນເພິ່ນນີ້. ໂອ້ ມີຫຍັງບໍ່ສວນນີ້? ໂອ້ ບໍ່ມີມາຫຍັງ ແຫ້ງແລ້ງ ມີແຕ່ສຸມຄາຢູ່ໃນຫັ້ນເນາະ. ໂອ້ ຢູ່ມື້ນີ້ເພິ່ນເຮັດຫຍັງຮູ້ ຫຼາຍຄົນແຮງ. ສະບາຍດີ. ເຮັດແມ່ນຫຍັງ? ແກະໝາກນ້ຳມັນ. ແກະໝາກນ້ຳມັນ. ໂອ້ ເບິ່ງ ຂາຍກິໂລເທົ່າໃດອັນນີ້? ບໍ່ຮູ້ ຂາຍລາວມື້ ໂລ ໂລ 15,000. ໂລ 15,000. ເຮົາປູກເອົາອັນນີ້? ປູກ. ອໍ ປູກຢູ່ສວນ. ໂອ້ ເຈີນັກເຕະ ນັກເຕະບານ. ສະບາຍດີ. ສະບາຍດີ. ເປັນແມ່ນຫຍັງຫຼັງຄືວ່າລາຍໝົດ? ໄປຂູດແມ່ນຫຍັງມາ? ໂອ້ ຢູ່ນີ້ມີເດັກນ້ອຍຫຼາຍເນາະ. ຜູ້ໃດຊິກິນຂະໜົມເດ້? ກິນບໍ່ຂະໜົມ? ບໍ່ກິນ. ນ້ອງເພິ່ນວ່າບໍ່ກິນ ກຳລັງຊິໄປຕັກນ້ຳ ເຫັນເປ້ບັງນ້ຳມານະ. ບໍ່ໃສ່ເສື້ອໄວ້ສອງຄົນ. ມາ ໃຜຢາກກິນຂະໜົມມາເອົາມາ ເອົາໄວ້. ຂອບໃຈເດີເນີ ມາ ກິນບໍ່ຂະໜົມ? ຂອບໃຈເດີ. ໂດຍ ເອົາເລີຍເຈົ້າ. ໂດຍ ມາແມ່ ມາ ມາ ມາເດ້ ຜູ້ໜຶ່ງຂະໜົມອາຍໝົດເດ້. ຂອບໃຈ. ໂດຍ ກຳລັງຊິໄປຕັກນ້ຳ. ໂດຍ ມາ ມາ ຜູ້ດຽວຂະໜົມອາຍໝົດເດ້ ຂະໜົມ. ໂດຍ ເພາະວ່າຊື້ຢູ່ນີ້ ເຮົາເລືອກຊື້ແຕ່ຂະໜົມແບບນີ້ ແລ້ວມັນມີໜ້ອຍຫັ້ນນະ. ໂດຍ ໃຈ ແມ່ນລະ ເອົາ ນາງແອນ ເອົາລູກ ເອົາ ທາງນີ້ ທາງນີ້ ຈ້າເອ ເອົາເລີຍ. ເອົາ ຜູ້ນອນນີ້ ຜູ້ໜຶ່ງຕື່ນມາເຫັນເພິ່ນກິນໃຫ້ແຫຼະ. ມາພີ່. ໂດຍ ໂອເຄ ພໍ່ແມ່ພີ່ນ້ອງເອີຍ ແຈກຂະໜົມເດັກນ້ອຍເນາະ ໃຫ້ກິນນຳກັນ. ພຸ້ນ ຍັງຜູ້ນ້ອຍໆຫັ້ນ ໄດ້ກິນລະຜູ້ນັ້ນນະ ກິນແລ້ວເນາະ ເຮົາໃຫ້ແຕ່ກີ້ຢູ່ລຸ່ມຫັ້ນ. ໂອ້ ແນ່ເພິ່ນໄປຕັກນ້ຳມາເນາະ ເພິ່ນເປ້ມາ. ໄດ້ຈັກກ່ອງ ໄດ້ຈັກກ່ອງ ເຈົ້າໄດ້ຈັກກ່ອງເບິ່ງ? ສອງ ສີ່ ຫົກ ຫົກກ່ອງ. ໂອ້ ເຈົ້າເດ້? ຂອບໃຈເດີ. ສອງ ສີ່ ຫົກ ເຈັດ ໂອ້ ໄດ້ເຈັດກ່ອງພຸ້ນນີ້. ສອງມື ສອງມືກ່ອນ. ໂອເຄ ສອງມື. ໂອ້ ບາລີ ຕະກີ້ເຈົ້າແຈກ ເນາະ ພໍ່ແມ່ພີ່ນ້ອງ ຕອນນີ້ເຮົາກະຍ່າງມາຮອດເຄິ່ງໝູ່ບ້ານເນາະ ກະນີ້ແຫຼະ ທາງນີ້ກະເປັນເຮືອນຂອງເພິ່ນ ແລ້ວກະທາງນີ້ກະເປັນເຮືອນຂອງຊາວບ້ານຄືກັນ. ຄັນໄດແຕ່ລະບ່ອນເຮົາສັງເກດເຫັນເພິ່ນຈະໃຊ້ໄມ້ແປ້ນບັງຢູ່ທາງລຸ່ມເນາະ ກັນບໍ່ໃຫ້ຕົກຫັ້ນນະ. ກະເປັນໝູ່ບ້ານທີ່ຢູ່ຕີນດອຍເນາະ ບໍ່ໄດ້ຢູ່ຈອມດອຍ ພໍ່ແມ່ພີ່ນ້ອງ. ເລື່ອງເປັນນ້ຳຫ້ວຍນ້ຳອີ່ຫຍັງຫັ້ນກະເພິ່ນໃຊ້ແບບສະດວກສະບາຍເລີຍ ບໍ່ໄດ້ຂັດສົນເນາະ. ກະເຮືອນແຕ່ລະຫຼັງຫັ້ນ ເພິ່ນຕໍ່ນ້ຳຂຶ້ນມາຈົນແທບທຸກຫຼັງຄາເລີຍ. ເວລາໃຊ້ນ້ຳໃຊ້ຫຍັງກໍຄືເປີດແລ້ວກໍໃຊ້ເລີຍນະ. ມາທາງນີ້ ທາງເບື້ອງຂວາມືຂອງເຮົາກະເປັນໂຮງຮຽນເນາະ ແຕ່ວ່າມື້ນີ້ຫັ້ນເພິ່ນພັກ ພໍ່ແມ່ພີ່ນ້ອງ ເພິ່ນພັກຮຽນ. ເຮືອນຫຼັງນີ້ນີ້ ພໍ່ແມ່ພີ່ນ້ອງ ເພິ່ນບໍ່ຢູ່ເນາະ. ຄວາມຈິງບ່າວລີກັບທີມງານກະຢາກໂອ້ລົມນຳເພິ່ນຢູ່ ວ່າເພິ່ນເປັນຈັ່ງໃດເນາະ ມີຫຍັງທີ່ເຮົາຈະຊ່ວຍເຫຼືອໄດ້ຫັ້ນນະ. ແຕ່ວ່າເພິ່ນບໍ່ຢູ່ເຮືອນ ເພິ່ນໄປໄຮ່ເນາະ. ຢູ່ຕາລ່າງເພິ່ນກະນີ້ເນາະ. ມີເປັນຄົກທີ່ໄວ້ຕຳເຂົ້າເນາະ ນີ້ຄົກ ໂຕທີສາມມັນຍັງເຫຼື້ອມຢູ່ເນາະ ສະແດງວ່າເພິ່ນຍັງໃຊ້ຢູ່. ໂທ້ໆໆໆ ຂຶ້ນໄປທາງນີ້ ອັນນີ້ເປັນຖຽງເລົ້າເນາະ ເປັນເລົ້າເຂົ້າ. ສະບາຍດີ. ໄປ ບ່າວລີ ສະບາຍດີພີ່ນ້ອງເດີ. ສະບາຍດີ. ໂອເຄ. ນີ້ເປັນປ້າຍໂຮງຮຽນ ພໍ່ແມ່ພີ່ນ້ອງ ໂຮງຮຽນປະຖົມສົມບູນບ້ານມົກກູດ ນີ້ເນາະ. ສ່ວນເປັນລົດເປັນຫຍັງ ເຮົາກໍມາປະນີ້ແຫຼະ. ມາທາງນີ້ກໍເປັນຫົວໝູ່ບ້ານແລ້ວ ພໍ່ແມ່ພີ່ນ້ອງ ໜ້າຈະສຸດຢູ່ບ່ອນນີ້ເນາະ ກໍຄືທາງເຮົາລົງມາຕອນທຳອິດ ລົງມານີ້ເນາະ ຈົນໄປສຸດພຸ້ນແຫຼະ ເຮົາຣີວິວທ້າຍໝູ່ບ້ານມາ. ທາງນີ້ກໍເປັນສວນຜັກສວນຄົວຂອງເພິ່ນຄືເກົ່າຄືເດີມເນາະ. ກະເຮືອນຊານບ້ານຊ່ອງເນາະ ສະອາດ ສະອາດສະອ້າງເລີຍ ພໍ່ແມ່ພີ່ນ້ອງ ເພິ່ນອະນາໄມໄດ້ດີເນາະ. ເປັນຖົງຢາງເປັນອີ່ຫຍັງກະແທບຈະບໍ່ເຫັນເລີຍ. ໂອ້ ສະບາຍດີ ສະບາຍດີ. ເພິ່ນເອົາດອກແຄມອອກເນາະ ແລ້ວກໍໄປຂາຍ. ຂາຍ ກິໂລເທົ່າໃດເດ້? 18-19. ໂອ້ 18-19 ພັນເນາະ. ມື້ໜຶ່ງນີ້ໄດ້ປະມານຈັກໂລເດ້? ໄດ້ຈັກໂລ 2-3 ໂລ. 2-3 ໂລເນາະ 2-3 ໂລກໍປະມານ 50 ປາຍພັນ. ອັນນີ້ກໍແມ່ນຂອງເອື້ອຍ. ນີ້ເພິ່ນຊອກອັນປະເພດເຄື່ອງປ່າຂອງດົງມາໄວ້ຂາຍນີ້. ອັນນີ້ຕາກແຫ້ງໆກໍໄປຂາຍ. ອັນນີ້ກິໂລເທົ່າໃດຫົວ? ກິນ ກິນກັບ ໂອ້ ອັນນີ້ແມ່ນຫາດຫັ້ນຕິ? ໂອ້ ແມ່ນເປືອກຫາດ ພໍ່ແມ່ພີ່ນ້ອງ. ເຮົາຄິດວ່າແມ່ນອັນນ່າ ແມ່ນເປືອກໄມ້ອັນທີ່ມາຂາຍ ບໍ່ແມ່ນເນາະ ເປືອກຫາດ. ກິນ ອໍ ໂດຍໆ ເອົາໄວ້ຄ້ຽວຫາດເນາະ. ເຫັນບ້ານເຮົາຄ້ຽວຫຼາຍເນາະ. ຄ້ຽວຫຼາຍ. ເມຍເອື້ອຍກໍຄ້ຽວເນາະ. ຄ້ຽວ. ເພິ່ນຄ້ຽວນີ້ເພື່ອມັນຫຍັງເດ້? ຄືເພິ່ນສູບຢາ. ຄ້ຽວແລ້ວແຂ້ວແຂງແຮງ ຫຼືວ່າແນວໃດ? ເປັນຜູ້ແຂງແຮງ ບໍ່ແຂງແຮງ ທຳມະຊາດຄ້ຽວ. ແບບວ່າຢາກຄ້ຽວຊື່ໆເນາະ. ໂດຍ ໂດຍ ໂດຍ. ເຮືອນເອື້ອຍແມ່ນອັນນີ້ນີ້? ແມ່ນ. ອໍ ນີ້ ຢູ່ນຳກັນຈັກຄົນເດ້ເອື້ອຍ? ມີສອງຄົນ. ມີອັນນ່າເຈົ້າກັບອ້າຍ ຜົວເມຍຕິ? ບໍ່ມີລູກ? ມີ. ມີລູກຈັກຄົນເດ້ຊັ້ນນະ? ສອງ. ສອງຄົນ. ໂອ້ ເປັນຢູ່ນຳກັນສີ່ຄົນເນາະ. ອໍ ໂດຍ ໂດຍ. ໂອ້ ເຮືອນຫຼັງນີ້ງາມໆ ເຮືອນໄມ້ທາສີຢ່າງດີ. ນີ້ທາງນີ້ກໍເອື້ອຍເພິ່ນກຳລັງເຮັດຫຍັງ ຍອງແຍງຍອງແຍງຢູ່. ກຳລັງເອົາດອກແຄມອອກ. ອໍ ສະບາຍດີເອື້ອຍ. ສະບາຍດີ. ໂອ້ ໂທ້ໆໆໆ ນີ້ ເບົາລີ ອັນນັ້ນແມ່ນຫຍັງ? ຫາດ. ຫາດ. ອັນຄ້ຽວນີ້. ອໍ ນາງຫາດບໍ່? ໂດຍ. ອໍ ເປືອກຫາດເນາະ. ເປືອກຫາດ ເປືອກຫາດ ພີ່ນ້ອງ ເຂົາເຈົ້າເອົາມາຄ້ຽວໝາກ. ແມ່ນ ຜູ້ເຖົ້າຜູ້ແກ່ທີ່ຄ້ຽວໝາກກໍໜ້າຈະຮູ້ດອກພີ່ນ້ອງເນາະ ຜູ້ຄິວບໍ່ຄ່ອຍເຂົ້າໃຈເລື່ອງແບບນີ້. ກະສຸດຢູ່ບ່ອນນີ້ ພໍ່ແມ່ພີ່ນ້ອງເອີຍເນາະ. ພຸ້ນປາຍບ້ານຢູ່ເທິງພຸ້ນ. ອໍ ໂທ້ ໂອ້ ບາລີ ໂດຍ ທາງຫຼັງໝູ່ບ້ານກໍເປັນເລົ້າເຂົ້າ ທາງໜ້າໝູ່ບ້ານກໍເລົ້າເຂົ້າເດ້ນີ້ ເນາະ. ສອງຟາກທາງເລີຍ. ສອງເບື້ອງເລີຍ. ສະບາຍດີພີ່ນ້ອງເນາະ. ຫາກະມາ ຜູ້ດອຍຫາກະມາ. ບາວລີຣີວິວຈົນຊິກັບແລ້ວ. ກະໂອເຄ ພໍ່ແມ່ພີ່ນ້ອງ ຕອນນີ້ເຮົາກະພາພໍ່ແມ່ພີ່ນ້ອງເນາະ ໄດ້ຮັບຊົມນຳກັນເປັນທີ່ຮຽບຮ້ອຍ ກະຄືເປັນບ້ານມົກກູດເນາະ ຢູ່ທີ່ເມືອງນາແລ ແຂວງຫຼວງນ້ຳທາ ເປັນຊົນເຜົ່າກະມຸເນາະ ມີນຳກັນທັງໝົດທັງມວນ. ອັນນີ້ເປັນບ້ານໃຕ້ ຕົວບ້ານເໜືອຕື່ມເນາະ ລວມກັນກະມີຢູ່ 50 ປາຍຫຼັງຄາເຮືອນເນາະ ທີ່ເພິ່ນອາໄສຢູ່ນີ້. ກະເປັນໝູ່ບ້ານໜຶ່ງທີ່ຢູ່ແບບລຽບງ່າຍ ຕິດກັບທຳມະຊາດເນາະ ມີສາຍນ້ຳຍາງ ລຽບຕາມໝູ່ບ້ານ ເຊິ່ງສະດວກສະບາຍໃນການໃຊ້ສອຍ ຫຼືວ່າດຳລົງຊີວິດເນາະ ໃນການໃຊ້ນ້ຳໃຊ້ໃນຂອງປະຊາຊົນພາຍໃນບ້ານນີ້ເນາະ. ກະຜູ້ຄົນໃນບ້ານກະ ໂອ້ໂທ້ ເປັນກັນເອງເນາະ ພົບປະແບບປາກເວົ້າຕໍ່ກັນແບບເປັນມິດຫັ້ນນະ ແບບທັກທາຍສະບາຍດີກັນເນາະ. ກະດີໃຈທີ່ໄດ້ເຂົ້າມາເນາະ ກະຣີວິວໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນສ່ຳນີ້ເນາະ. ກະຕ້ອງຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາໃຫ້ກຳລັງໃຈບ່າວລີເນາະ ຕັ້ງແຕ່ຕົ້ນຈົນຈົບ. ທີ່ສຳຄັນເນາະ ບ່າວລີກໍຕ້ອງຂໍຂອບອົກຂອບໃຈທາງແມ່ມະລິເນາະ ສຸວັນພານິດ ຢູ່ທາງມິນບູລີ ທີ່ເພິ່ນໄດ້ສົ່ງເງິນມາໄວ້ນຳເຮົາ ໃຫ້ບ່າວລີນີ້ຊື້ເປັນຂະໜົມ ຕິດຖົງຕິດໄຖ ຍ່າງໄປບ່ອນນີ້ບ່ອນຫັ້ນ ກໍພໍໄດ້ແຈກໃຫ້ກັບເດັກນ້ອຍ ຜູ້ເຖົ້າຜູ້ແກ່ໄດ້ກິນນຳກັນ ພໍແກ້ຢາກແກ້ຫິວໄປເນາະ ເພື່ອຮອຍຍິ້ມຂອງແຕ່ລະຄົນທີ່ເຮົາໄປຮອດໄປເຖິງນະ ມາຝາກກັນ. ກະຂໍຂອບອົກຂອບໃຈທາງແມ່ມະລິ ສຸວັນພານິດເນາະ ແລະ ຄອບຄົວ ຂໍໃຫ້ເພິ່ນຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ບໍ່ວ່າທ່ານຈະເຮັດສິ່ງໃດກະທຳສິ່ງໃດ ຢູ່ໃນນະຕອນນີ້ ກະຂໍໃຫ້ປະສົບພົບພໍ້ແຕ່ຜົນສຳເລັດທຸກປະການເນາະ. ທ່ານໃຫ້ມາມື້ນີ້ສ່ຳໃດ ກະຂໍກັບໄປຫາຕົວທ່ານເປັນຮ້ອຍເທົ່າພັນເທົ່າເນາະ ສາທຸ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ບ່າວລີຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່. ສະບາຍດີ.